ມາເດີ ກິນເອາະເຄື່ອງໃນໄກ່ກັບຂ້ອຍ. ໄດ້ເຄື່ອງໃນໄກ່ງາມໆມາແຕ່ຕະຫຼາດ. ຫຼັງຈາກລ້າງຜັກລ້າງເຄື່ອງໃນໄກ່ແລ້ວ, ຂ້ອຍກໍເອົາຜັກບົ່ວ, ຜັກທຽມ, ຫົວສີໄຄ, ໝາກເຜັດມາຕຳ. ຕຳໃຫ້ແຫຼກພໍປະມານ ແລ້ວກໍເອົາໄປຂົ້ວ. ຂົ້ວນີ້ກໍບໍ່ໄດ້ໃສ່ນ້ຳມັນເດີ, ຄັນເຈົ້າຢາກໃສ່ນ້ຳມັນກໍໃສ່ໄດ້ ບໍ່ເປັນຫຍັງ. ພໍຂົ້ວໃຫ້ມັນຫອມ ແລ້ວກໍເອົາເຄື່ອງໃນໄກ່ເຮົາລົງ ມາແດງໆງາມໆ ເປັນຕາແຊບ. ແລ້ວກໍແປ້ງນົວ ປາແດກ. ຂ້ອຍມັກເອົາແປ້ງນົວ ປາແດກລົງກ່ອນໃດ໋, ຂົ້ວກັບເຄື່ອງໃນ ຫຼືວ່າຂົ້ວກັບຊີ້ນທີ່ເຮົາຊິເອົາມາເອາະຫັ້ນນະ, ມັນຄືວ່ານົວ ມັນຄືວ່າແຊບກ່ອນ. ແຕ່ບາງຄົນກໍເອົາໃສ່ນຳຫຼັງກໍບໍ່ເປັນຫຍັງເນາະ. ສຸກພໍປະມານແລ້ວ ຂ້ອຍກໍເອົານ້ຳລົງ ແລ້ວກໍຕົ້ມຈົນວ່າເຄື່ອງໃນໄກ່ເຮົາສຸກ. ຂ້ອຍບໍ່ໄດ້ໃສ່ເຂົ້າເບືອເດີ, ມື້ນີ້ຂ້ອຍໃສ່ເຂົ້າຂົ້ວເຫຼືອງ. ກໍຕົ້ມໄປຈັກໜ້ອຍ ແລ້ວກໍເອົາຜັກເຮົາລົງ, ຜັກບົ່ວ, ຜັກຊີ. ຄົນພໍໃຫ້ຜັກມັນຍຸບ ແລ້ວກໍປິດໄຟ. ລຽບຮ້ອຍ. ມາເດີ ມາເດີ ແຊບໆ.